ເຮລໂລ ສະບາຍດີທຸກຄົນ, ມື້ນີ້ພົບກັບນ້ອງນ້ຳອີກເຊັ່ນເຄີຍເນາະ ແລະ ໃນຄລິບນີ້ນ້ອງກໍຊິພາທຸກຄົນໄປຊົມສວນຂອງນ້ອງນ້ຳ ຢູ່ທີ່ສວນຫຼັງເຮືອນຂອງນ້ຳນັ້ນເອງເນາະ ແລະ ທາງຫຼັງຂອງນ້ອງນ້ຳນີ້ກໍແມ່ນຕົ້ນສາລີ ຫຼືວ່າຕົ້ນເຂົ້າໂພດນັ້ນເອງເດີທຸກຄົນ ແລະ ໃນສວນຂອງນ້ຳຈະມີຫຍັງແດ່ ກໍຢາກໃຫ້ທຸກຄົນຕິດຕາມຮັບຊົມໄປພ້ອມໆກັບນ້ອງນ້ຳເລີຍ. ເປັນຈັ່ງໃດ ຖ້າພ້ອມແລ້ວ ເຮົາກໍໄປຮັບຊົມກັນເລີຍ ເລັດສ໌ໂກ. ເປີດປະເດີມມາ ເຮົາກໍຈະມາພົບກັບຜັກກາດຊ້ອມເນາະ ແລະ ນີ້ກໍແມ່ນຜັກກາດນາ ຫຼືວ່າຜັກຄະນ້ານັ້ນເອງ ແລະ ນີ້ກໍຄືຕົ້ນໝາກເຜັດ ກໍກຳລັງໃຫຍ່ແຫຼະ. ອັນນີ້ກໍແມ່ນເຄືອໝາກຖົ່ວເນາະ ຫຼືວ່າຕົ້ນຖົ່ວຝັກຍາວ. ອັນນີ້ກໍຄືແມ່ນເຄືອໝາກໂມ ຕົ້ນໝາກແຕງ ອັນນີ້ກໍຄືຕົ້ນນ້ອຍ ສ່ວນນີ້ກໍຄືຕົ້ນໃຫຍ່ ບອກເລີຍວ່າເປັນດອກແລ້ວທຸກຄົນ ອີກຈັກໜ້ອຍກໍໜ້າຈະເປັນກິນ. ອັນນີ້ກໍແມ່ນໝາກສາລີ ຜັກກາດ ຜັກກະຫຼ່ຳເນາະທຸກຄົນເນາະ. ອັນນີ້ກໍແມ່ນຜັກຂົມ ແຕ່ບໍ່ຂົມເດີທຸກຄົນ. ຕໍ່ມາກໍແມ່ນຜັກບົ້ງເນາະ ປີນີ້ກໍບໍ່ໄດ້ປູກຫຼາຍ ປູກພໍດີກິນ ແລະ ຕອນນີ້ກໍເປັນກິນແລ້ວທຸກຄົນ. ດຽວມີໂອກາດນ້ອງນ້ຳຈະມາເຮັດຄລິບກິນໃຫ້ທຸກຄົນເບິ່ງເນາະ. ອັນນີ້ກໍແມ່ນຜັກກະຫຼ່ຳ ກະຫຼ່ຳຫົວ. ອັນນີ້ກໍຄືຜັກບຣອກໂຄລີນັ້ນເອງເດີທຸກຄົນ. ໂອ້ຍ ອັນນີ້ກໍຄືຜັກກະຫຼ່ຳມ່ວງເນາະ. ຕໍ່ມາກໍຄືຜັກກະຫຼ່ຳດອກ. ອຸ້ຍ ນານນີ້ຜັກກະຫຼ່ຳຫຼາຍເດ້ທຸກຄົນ. ຕອນນີ້ເຮົາກໍຣີວິວຜັກໃນສວນແລ້ວແລ້ວເນາະ. ຕໍ່ມາເຮົາກໍຊິມາຫົດທຸກຄົນບາດນີ້. ນານທຳອິດກໍແລ້ວໄປແລ້ວເດີທຸກຄົນ. ນີ້ກໍຄືແຕ່ລະນານແມ່ນມີແຕ່ນານຍາວໆເນາະ ແຕ່ວ່າງອມກະຊິຫົດຈົນເທົ່າແລ້ວເລີຍ. ຕໍ່ມາເຮົາກໍຈະມາຫົດໝາກຖົ່ວຕໍ່ເລີຍເນາະທຸກຄົນເນາະ. ນີ້ ແຕ່ລະຂຸມແມ່ນເຮົາກໍຈະຫົດແບບເຕັມຂຸມເຕັມຂຸມເລີຍເດີທ່ານຜູ້ຊົມ. ເຢ ຫົດແລ້ວແລ້ວທຸກຄົນ. ຕໍ່ມາກໍຊິມາຫົດຂຸມໝາກເຜັດຕໍ່ເນາະ. ເຮົາກໍຫົດຄືດຽວກັບຫົດໝາກຖົ່ວເລີຍທຸກຄົນ ຫົດໃສ່ເຕັມຂຸມເຕັມຂຸມໂລດ. ຕອນນີ້ກໍຫົດໜ້າທີສອງແລ້ວເດີທຸກຄົນ ນີ້ໜ້ານີ້. ແຕ່ວ່າເມື່ອກີ້ນີ້ງອມລືມກົດອັດຖ່າຍທຸກຄົນ ກໍເລີຍບໍ່ໄດ້ຄລິບມາໃຫ້ທຸກຄົນໄດ້ຮັບຊົມຊ້ຳເນາະ ສຳລັບຫົດໜ້າກີ້ນີ້. ແຕ່ກໍບໍ່ເປັນຫຍັງເດີທຸກຄົນ ດຽວງອມກໍຊິມາຖ່າຍຕອນງອມຫົດໜ້ານີ້ເລີຍ ກໍຄືໜ້າທີສາມ ໜ້າສຸດທ້າຍຂອງມື້ນີ້ນັ້ນເອງ. ໄປ ດຽວເຮົາບໍ່ລໍຊ້າເນາະ ໄປກັນເລີຍ. ແລະນີ້ກໍແມ່ນຜັກກະຫຼ່ຳດອກເນາະ ແລະນີ້ກໍແມ່ນຜັກ ເອີຍ ບຣອກໂຄລີ. ອັນນີ້ກໍແມ່ນກະຫຼ່ຳມ່ວງເນາະ ແລະນີ້ກໍຄື ໂອ້ ອັນນີ້ຜັກກະຫຼ່ຳຫົວທຸກຄົນ. ຍັງ ກະໜ້ານີ້ກະຊິມີຜັກບົ້ງອີກເນາະ ແລ້ວກະອັນນີ້ຜັກຫົມ ແລ້ວກະຜັກກາດຊອມ ຜັກບົ່ວ. ໂອ້ ຕອນນີ້ກະແດດອອກແລ້ວທຸກຄົນ. ມາ ມາ ດຽວເຮົາມາຫົດກັນ. ຕອນນີ້ກໍຫົດແລ້ວເປັນທີ່ຮຽບຮ້ອຍເດີທ່ານຜູ້ຊົມ. ຕໍ່ມາດຽວເຮົາກໍຊິໄປຫົດໝາກແຕງຕໍ່ເນາະ. ນີ້ເຮົາກໍປ່ອຍນ້ຳໃສ່ເລີຍເດີທຸກຄົນ. ທຸກຄົນ ເມື່ອກີ້ນີ້ກໍຫົດຜິດຂໍ້ເນາະ ທີ່ຈິງມັນຕ້ອງຫົດຂໍ້ນີ້ກ່ອນ. ໂອ້ ແດດອອກແລ້ວ. ເປັນຈັ່ງໃດແດ່ທຸກຄົນ ສຳລັບຄລິບນີ້ກະຈົບພຽງເທົ່ານີ້ເນາະ ແລະຄລິບໜ້າດຽວງອມກະຊິມາຣີວິວສວນເລີຍເນາະ ເພາະວ່າຕອນນີ້ກະແດດອອກຫຼາຍແລ້ວ 7 ໂມງປາຍລະ ນ້ອງນ້ຳກະໄປໂຮງຮຽນເນາະ. ເປັນຈັ່ງໃດ ຖ້າໃຜເບິ່ງມາຮອດນີ້ກະຢ່າລືມກົດໄລ ກົດແຊ ແລະກໍກົດຊັບສະໄຄຣບ໌ ເພື່ອເປັນກຳລັງໃຈໃຫ້ນ້ອງນ້ຳໄດ້ສ້າງສັນຜົນງານໃໝ່ອອກມານັ້ນເອງ. ບາຍບາຍ ສຳລັບຄລິບນີ້ຂໍຕົວລາໄປກ່ອນເດີ.